ໂສດບໍ່ຕອນນີ້? ເປັນໂສດ. ໂອ້ ຄັນມີຄົນມາຈີບນີ້ມັກບໍ່? ຕ້ອງການຄົນມາຈີບດ່ວນແລ້ວເນາະ ວ່າງ່າຍຊະ. ແມ່ນ. ໂອ້ ນ້ອງເພິ່ນຕ້ອງການຄົນມາຈີບດ່ວນທຸກຄົນ. ຖ້າຜູ້ໃດສົນໃຈນ້ອງແວງກໍສາມາດໄປຫານ້ອງເພິ່ນໄດ້ເດີທຸກຄົນ. ນ້ອງເພິ່ນຍັງໂສດບໍ່ຕອນນີ້? ໂສດອີ່ຫຼີບໍ່? ຖ້າມີຄົນມາຈີບນີ້ມັກບໍ່? ມັກ. ມັກຄົນອາຍຸສ່ຳໃດ? ສະບາຍດີທຸກຄົນ ຕອນນີ້ເນາະ ມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ໃນໝູ່ບ້ານຕຳປລີຂາວທຸກຄົນ ແຕ່ວ່າຊິໄປເບິ່ງປະເພດເລາະໃນເຂດຊົນນະບົດຂອງໝູ່ບ້ານຕຳປລີຂາວ ຄືຊົນເຜົ່າຕະໂອ້ຍ ເມືອງຕະໂອ້ຍ ແຂວງສາລະວັນເດີທຸກຄົນ. ແຕ່ວ່າໃນບ້ານຕຳປລີຂາວກໍຊິປະມານນີ້ເດີທຸກຄົນ. ອັນນີ້ກໍຈະແມ່ນແຄມທາງໃຫຍ່ເນາະ ແລ້ວກໍຈະມີໝູ່ບ້ານຕໍ່ໜ້ານີ້ເລີຍ ມັນຈະມີໝູ່ບ້ານເນາະ. ອັນນີ້ກໍຈະແມ່ນປ້າຍເນາະ ບ້ານຕຳປລີຂາວ ເມືອງຕະໂອ້ຍ ແຂວງສາລະວັນເດີທຸກຄົນ. ນີ້ເນາະ ໃນໝູ່ບ້ານນີ້ກໍອາດຈະງຽບໆ ໃນຕອນເຊົ້າມື້ນີ້ ມື້ໃໝ່ນີ້ເນາະ. ແຕ່ວ່າເຮົາກໍຊິໄປເບິ່ງນຳກັນລະທຸກຄົນ ວ່າເຂົາເຈົ້າກຳລັງເຮັດຫຍັງຢູ່ໃນຊ່ວງນີ້. ໂອເຄ ເຮົາຈະໄປເບິ່ງນຳກັນເລີຍທຸກຄົນ. ປະມານນີ້ທຸກຄົນ ຕອນນີ້ກໍຄືຕອນເຊົ້າວັນໃໝ່ ເວລາກໍປະມານ 9 ໂມງເຊົ້າທຸກຄົນ ຕອນນີ້ເນາະ. ແຕ່ວ່າເຮົາກໍຊິເຂົ້າໄປຫາເລີຍເດີທຸກຄົນ. ເຫັນພໍດີແມ່ເຖົ້າເພິ່ນກຳລັງຕາກເຂົ້າທຸກຄົນ ນີ້ ແມ່ຈຶ່ງຕຣອຍ ດີແມ່ເຖົ້າເພິ່ນຕາກເຂົ້າທຸກຄົນ ກຳລັງຕາກເຂົ້າ. ນີ້ກໍຈະປະມານນີ້ເນາະ ອັນນີ້ກໍຈະແມ່ນແມ່ເຖົ້າ ຈະເລາະຫຼິ້ນທາງນີ້ກ່ອນ. ເຮົາກໍຈະເລາະໄປໃນໝູ່ບ້ານຕຳປລີຂາວນະທຸກຄົນ. ໝູ່ບ້ານນີ້ກໍຊິປະມານນີ້ເດີທຸກຄົນ. ນີ້ ໄປເລີຍທຸກຄົນ. ໂອ້ ເສັ້ນທາງກາງບ້ານອາດຈະຂີ້ຕົມໜ້ອຍໜຶ່ງເດີ. ນີ້ ອາດຈະງຽບໆເດີທຸກຄົນ ເພາະວ່າຊ່ວງນີ້ໜ້າຈະສ່ວນຫຼາຍເຂົາເຈົ້າຈະໄປດຳນາເນາະ ມັກລັອກໃນເຂດຊົນນະບົດຂອງຊົນເຜົ່າຕະໂອ້ຍເດີທຸກຄົນ. ສະບາຍດີເວາະ ຕະມາໂຈເວາະ ຕະມາໂຈ. ເອົາ ຕະມາລະຖ່າຍຄລິບໜ້ອຍລະ ຖ່າຍໄປໄດ້. ນີ້ມາໂຕຖ່າຍນຳກັນ ແລະລະບໍ່ຖ່າຍຫຼິ້ນຊື່ໆ ແລ້ວກັນ. ຖ່າຍເກ ຖ່າຍເກໄປຫຼັງກໍ ມາແວລເນາະ ເອີຍ ເອີຍ ຈັກຄອບຄົວປະມານ ວ່າແກ 70. ໂອ້ 70 ຄອບຄົວກໍຫຼາຍເຕີບເນາະ. ອໍ ຫຼາຍ ເປັນຊົນເຜົ່າຕະໂອ້ຍເນາະ. ມາແຕ່ລ້ຽງງົວ ຫຼືວ່າລ້ຽງຄວາຍ? ລ້ຽງງົວ ລ້ຽງງົວເນາະ. ອໍ ຈັກປີແລ້ວພໍ່ເຖົ້າ? ອາຍຸ ຂ້ອຍບໍ່? ໂດຍ ອາຍຸ 70. ໂອ້ 70 ແລ້ວເນາະ. 70 ປາຍ ສົງຄາມກໍໄດ້ເຫັນແລ້ວເນາະ. ສົງຄາມເຫັນແລ້ວ ຍັງ ໂອ້ ຖິ້ມ ຖິ້ມຢູ່ວ່າບ້ານຢູ່ພູຫັ້ນ. ໂອ້ ແກ້ວ ແກ້ວມາ ແກ້ວມາຢູ່ຕະໂອ້ຍ. ແກ້ວຄົນຫວຽດ ຄົນຫວຽດ ແກ້ວ ແກ້ວກໍເອີ້ນແກ້ວຫວຽດເນາະ. ເອີ ຫວຽດ. ນີ້ແຫຼະ ເປັນໝູ່ບ້ານຕຳປລີຂາວເນາະ. ກໍຢູ່ບໍ່ ຢ່າງຜັງນ້ຳເບື້ອງນັ້ນກໍແມ່ນຕຳປລີຂາວຄືກັນບໍ່? ຕຳປລີຂາວ ແຕ່ວ່າອັນນີ້ເຂົາຍ້າຍມາບໍ່? ນີ້ແມ່ນກຸ່ມຕຳປລີຂາວ ບ້ານສັນເຈິນ. ອໍ ປີສັນເຈິນ ອໍ ສັນເຈິນ. ເຂົ້າໃຈ ກຸ່ມຕຳປລີຂາວ. ບ້ານດຽວ ສອງຄຸ້ມ. ເປັນບ້ານດຽວ ບ້ານດຽວ ໃນບ້ານດຽວເນາະ. ບ້ານດຽວ ອໍ ເປັນວ່າໃນບ້ານດຽວກັນເນາະທຸກຄົນ. ແຕ່ວ່າບ້ານນີ້ກັບບ້ານຕຳປລີຂາວເບື້ອງນັ້ນ ໂຕໃດຫຼາຍກວ່າກັນ? ແລ້ວຄືກັນແຫຼະ ສ່ຳກັນເນາະ. 70 ຄືກັນເນາະ. ຫຼັງຄາເຮືອນນີ້ໄດ້ເນາະ ປະມານ ຕຳປລີນ້ອຍໆຫັ້ນມາ ບໍ່ກີ້ນະ ບໍ່ກີ້ 30. ໂອ້ 30 ເນາະ. 30 ຕຳປລີເບື້ອງຊ້າຍມືນີ້ເນາະ. ຢູ່ຫັ້ນເນາະ. ໂອເຄ ຂອບໃຈພໍ່ ພໍດີລຸກໄປກ່ອນເດີ ເລາະຖ່າຍກ່ອນ. ໄປ ໄປ. ເດເນາະ ແມ່ນໆ ແມ່ນ ໂອ້ ປະເດັນນີ້ເຂົາກໍມາແຕ່ສວນເນາະ ມາແຕ່ຫາໜໍ່ໄມ້ ຫຼືວ່າມາແຕ່ນາ ບໍ່ຮູ້ກັນ. ຕະມາໂຈລະ ເປາະ ຕະມາເປາະ ປະກະລຸຍ ຕະມາປະກະລຸຍ ໂຕລຸຍ ໂຕລຸຍ. ໃກ້ໄໝກິນລະວ່າແອມໄໝ. ແອບ. ນ້ອງສາວເດີທຸກຄົນ ເຂົາກຳລັງຊິໄປຫາຕັດຟືນເດີທຸກຄົນ ຕັດຟືນຢູ່ປ່າ. ແຕ່ວ່າເຮົາກໍຊິຍ່າງເລາະໄປເບິ່ງ ເສັ້ນທາງນີ້ອາດຈະເປື້ອນໜ້ອຍໜຶ່ງເດີທຸກຄົນ. ນີ້ ເຮົາກໍຈະຍ່າງໄປທາງນີ້ເດີທຸກຄົນ. ເສັ້ນທາງອາດຈະເປື້ອນໜ້ອຍໜຶ່ງເດີທຸກຄົນ ແຕ່ວ່າກໍຍັງໄປໄດ້ເດີ ບໍ່ເປື້ອນຫຼາຍ ພໍດີເຮົາໄປໄດ້ ພໍດີຍ່າງໄປໄດ້ເດີທຸກຄົນ. ອັນໃດມັນເປື້ອນເຮົາກໍອາດຈະຫຼີກກ່ອນ. ນີ້ເນາະ ເຮົາກໍຮອດໃນ ຊິແມ່ນວ່າເຄິ່ງບ້ານກໍແມ່ນທຸກຄົນ. ຊ່ວງນີ້ກໍຈະເປັນເຂດຊົນນະບົດເດີທຸກຄົນນີ້ ບໍ່ແມ່ນໃນເມືອງ. ໝູ່ບ້ານນີ້ກໍຊິປະມານນີ້ ມ່ວນເດ້ ບັນຍາກາດກໍດີຫຼາຍທຸກຄົນ. ນີ້ອາດຈະມີເກັດເປັດຢູ່ກາງບ້ານເນາະ. ຍ່າງເລາະໄປເລີຍທຸກຄົນ. ນີ້ ຈະມີກົກໝາກພ້າວ ກົກໝາກຢາງ ກົກກະທິນ ກົກໝາກຂາມຫັ້ນແຫຼະ. ເຂດຊົນນະບົດເຂົາເຈົ້າກໍຈະມັກປູກແບບນີ້. ນີ້ທຸກຄົນ ຫຼັງຄາເຮືອນ ກະເຮືອນເຂົາຄືວ່າແຫຼະ ເຮືອນເຂດຊົນເຜົ່າຕາໂອ້ຍ ກໍຈະແມ່ນເຮືອນນອນ ແລ້ວກໍຈະເຮືອນຄົວເຮັດຕິດກັນເລີຍທຸກຄົນ. ເຂົາເຈົ້າຈະມັກເຮັດຕິດກັນ. ນີ້ ບັນຍາກາດກໍຊິປະມານນີ້ແຫຼະເດີ. ບໍ່ຮູ້ວ່າຊ່ວງນີ້ເຂົາເຈົ້າ ບາງຄົນກໍແລ້ວດຳນາ ບາງຄົນກໍຍັງບໍ່ທັນໄດ້ແລ້ວດຳນາເດີທຸກຄົນ. ບາງຄົນກໍເຮັດໄຮ່ເຮັດສວນ ບາງຄົນ ສ່ວນຫຼາຍທາງນີ້ກໍເຮັດສວນມັນຕົ້ນກໍມີ ຫຼາຍຢ່າງທີ່ເຂົາເຈົ້າເຮັດເດີທຸກຄົນ. ນີ້ມັນກໍຈະແມ່ນພໍ່ບ່າວເອີຍ ຜູ້ບ່າວຄົນຫຼໍ່ແລ້ວນີ້. ມາຕະເລີຍ ເຮັດຫຍັງຢູ່? ມາຕະເລີຍ. ອໍ ລ້ຽງໄກ່ ລ້ຽງໄກ່ທຸກຄົນ. ເຢີ ເຢີດຳນາ ເຢີວິດ ວິດເດີ. ນັ່ງອຶກປົງແລ້ວເນາະ. ເລີ່ມອຶກປົງແລ້ວ ເຂົາເປີດຫຼາຍລ້ານ 1700 ໄດ້ເຂົາຊື້ຕອນນີ້ແມ່ນບໍ່? 1700. ເຂົາເຫັນເຂົາຂຽນປ້າຍ 1700 ເດ້. ມັນຕ້ອງລະ 2000. 2000. ຢູ່ປາຈູດອນເຂົາຂາຍເດ້ ເຂົາເຫັນ 1700 ເຂົາຂຽນຢູ່ຫັ້ນ. ຂາຍເລີຍ. ໃຜໄດ້ປູກມັນຫຼາຍກໍໄດ້ເງິນຫຼາຍເນາະ ປີນີ້ເນາະ. ມັນຂຶ້ນໄດ້ລາຄາ. ຢູ່ເຮືອນນີ້ປະມານຈັກຄົນແມ່? ຫົກ ຫົກຄົນເນາະ. ລູກຈັກຄົນລູກແມ່? ຫ້າ ຫ້າຄົນເນາະ. ອໍ ລູກຫ້າຄົນ. ລູກໆໄປໃສໝົດແຫຼະ? ຍັງຢູ່ເຮືອນ. ໂອ້ ຍັງຢູ່ເຮືອນ. ອັນນີ້ກໍລູກແມ່ບໍ່? ລູກຫຼ້າ. ໂອ້ ລູກຫຼ້າ ລູກຊາຍຫຼ້າທຸກຄົນ. ແລ້ວກໍຜູ້ໜຶ່ງອີກກໍຂຶ້ນເທິງຢູ່ເຮືອນແຫຼະ. ລູກສາວບໍ່ມີບໍ່ແມ່? ລູກສາວໄປທຳງານ. ໄປທຳງານ. ໄປຫາເງິນເນາະ. ໄປຫາແຖວໃດເງິນນະ? ຮະ? ແຖວໃດລາວໄປເຮັດວຽກ? ວຽກກະຕັດຫຍິບ. ໂອ້ ໄປຮຽນຕັດຫຍິບ. ລູກສາວແມ່ເພິ່ນວ່າໄປຮຽນຕັດຫຍິບເດີທຸກຄົນ. ໂດຍ ຂອບໃຈຫຼາຍໆເດີແມ່. ລູກຊິໄປກ່ອນ. ພໍດີບ່າວໂມຍກໍຊິເລາະໄປເບິ່ງເດີທຸກຄົນ. ເດັກນ້ອຍກຳລັງນັ່ງຫຼິ້ນຢູ່. ກໍຈະມີກົກໝາກພ້າວໃນໝູ່ບ້ານນີ້. ໂອ້ ກໍຫຼາຍເຕີບເລີຍທຸກຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ໂອ້ ຮອດປະມານ 30 ກົກພຸ້ນແຫຼະ. ບໍ່ທັນນັບດອກທຸກຄົນ. ນີ້ເນາະ ບັນຍາກາດກໍໄດ້ ເຮົາຊິຍ່າງໄປທາງນີ້ທຸກຄົນ. ເຮົາຊິຍ່າງໄປທາງນີ້. ຈັກໜ້ອຍເຮົາກໍຊິອອກໄປທາງພຸ້ນເນາະ. ບັນຍາກາດກໍຊິປະມານນີ້ທຸກຄົນ. ນີ້ ໝູ່ບ້ານນີ້ກໍກວ້າງເຕີບ ເປັນຕາຢູ່ ເປັນຕາມ່ວນທຸກຄົນ. ສ່ວນຫຼາຍໃນກາງບ້ານເຂົາເຈົ້າຈະປູກໝາກຂາມກັບໝາກພ້າວ ສ່ວນຫຼາຍ ກັບໝາກມ່ວງອາດຈະບໍ່ຫຼາຍປານໃດທຸກຄົນ. ນີ້ ບັນຍາກາດກໍຊິປະມານນີ້ທຸກຄົນ. ເຮົາ າຊິຍ່າງເລາະໄປເບິ່ງທາງລຸ່ມອີກທຸກຄົນ. ອັນນີ້ກໍຈະແມ່ນຮົ່ມກົກໝາກຂາມທຸກຄົນ. ໂອ້ ເວລາຍາມເດືອນ 3 ນີ້ກິນໝາກຂາມ ກິນສົ້ມຢູ່ນີ້ເນາະ ນັ່ງຫຼິ້ນຢູ່ນີ້ ໂອ້ ຄັກເລີຍທຸກຄົນ ເຢັນດີບ່ອນນີ້. ບັນຍາກາດກໍເຢັນດີທຸກຄົນ. ວ່າຊິຍ່າງໄປຕໍ່ອີກ ນີ້ ຊິຍ່າງໄປທາງນີ້ທຸກຄົນ. ບັນຍາກາດກໍຄືມ່ວນຫຼາຍເດີ້. ບ່າວໂມຍມັກຢູ່ບັນຍາກາດແບບນີ້ ພໍດີຢູ່ ພໍດີມັນບໍ່ຮ້ອນເດີ້. ໂອ້ ນ້ຳກໍສະດວກສະບາຍແຫຼະ ປົມເອົາເຈາະເອົາ. ນ້ຳເຊກໍບໍ່ໄດ້ໄກເດ້ທຸກຄົນ. ເຊລະມັງກໍຢູ່ ໜ້າຈະແມ່ນຢູ່ລຸ່ມຫັ້ນແຫຼະ ເຊລະມັງ ເຊລະມັງ. ສະບາຍດີ ອຳມະຕະເລີ. ສະບາຍດີ. ອໍ ສະບາຍດີ ສະບາຍດີ. ອໍ ສະບາຍດີ ສະບາຍດີ. ແລ້ວລະບໍ່ດຳນາຊ່ວງນີ້? ໂອ້ຍ ແລ້ວແລ້ວ ມັນນ້ຳຫຼາຍ. ໂອ້ ນ້ຳຫຼາຍ ນ້ຳຖ້ວມເນາະ. ໂອ້ ນ້ຳຖ້ວມນີ້ ຊ່ຳນີ້ເລິກ. ໂອ້ ຫຼາຍ. ຄັນຝົນຕົກຕະຫຼອດນີ້ກໍຕາຍເດ້. ເອີ ແມ່ນແຫຼະ. ແຕ່ວ່າຄັນເຊົາຕົກຈັກໜ້ອຍມັນກະໄຄແນ່ເດ້. ແມ່ນ ແຕ່ວ່າດຳແລ້ວລະເນາະ. ດຳແລ້ວ. ໂອ້ ມັນນ້ຳຫຼາຍໆ. ອໍ ຕົກກໍບໍ່ມີນ້ຳກໍນູນ. ອໍ ນີ້ນັ້ນ ເປັນນູນອີກ. ເອີ ຫຍ້າກໍຫຼາຍ ຫຍ້າຂຶ້ນອີກເນາະ. ເອີ ຫຍ້າຍຸກຫຍ້າຫຍັງເອີຍ ຫຼາຍໝົດ. ລຳບາກແລ້ວດຽວນີ້. ອັນນີ້ເຮືອນພໍ່ບໍ່? ເອີ ເຮືອນຂ້ອຍ. ອໍ ໃຜ ລູກໃພ້ບໍ່ ຫຼືວ່າລູກສາວ? ລູກສາວ. ອໍ ລູກສາວເນາະ. ຈັກຄົນຢູ່ໃນເຮືອນນີ້? ໂອ້ຍ ເຈັດຄົນ ແປດຄົນ. ແປດ ແປດຄົນເນາະ. ແມ່ນເດ້. ເອີ ລູກຂອງອ້າຍຈັກຄົນ? ເຈັດ. ເຈັດຄົນເນາະ. ລູກຊາຍຈັກຄົນ? ລູກຊາຍສາມ. ສາມຄົນ ລູກສາວສີ່. ໂອ້ ແມ່ນ. ອັນນີ້ລູກສາວຫຼ້າບໍ່? ເອີ ລູກສາວ ບໍ່ແມ່ນລູກຫຼ້າ ປາຍນະ. ອໍ ນີ້ນະ. ລູກກາງເນາະ. ເອີ ລູກກາງ ບໍ່ໄດ້ ຂຶ້ນບໍ່ໄດ້ນີ້. ອໍ ຂຶ້ນບໍ່ໄດ້ເນາະ. ໂອ້ ຂີ້ຕົມມັນຫຼາຍນີ້. ເຈາະນ້ຳ ນ້ຳປົມມັນນີ້. ລູກສາວພໍ່ຍັງຮຽນບໍ່? ອັນນີ້ບໍ່? ແມ່ນ. ບໍ່ຮຽນນະ ຮຽນມັນອອກແລ້ວນະ. ຈົບ ປ.5 ຈົບ ປ.5 ແລ້ວອອກເນາະ. ເອີ. ນີ້ນັ້ນອອກ. ລູກຊາຍກໍໃຫຍ່ໝົດແລ້ວເນາະ. ໃຫຍ່ແລ້ວ. ເອົາເມຍແລ້ວບໍ່? ບໍ່ທັນ. ຍັງບໍ່ທັນເອົາເມຍ ຍັງໂສດເນາະ. ເອົາໄດ້ລູກສາວເອົາຜົວແລ້ວບໍ່? ຍັງ. ອໍ ສີ່ຄົນຍັງບໍ່ທັນໄດ້ເອົາ. ບໍ່. ໂຕສີ່ຄົນນັ້ນ ໂຕສາມຄົນນັ້ນໃຫຍ່ໆ ໂຕໜຶ່ງມັນ 6 ປີນະ. ອໍ ໂຕນ້ອຍໆນະ. ອໍ ຜູ້ນ້ອຍໆກໍຍັງສາມຄົນເນາະ. ເອີ. ຜູ້ໃຫຍ່ມີແຕ່ຜູ້ດຽວຜູ້ນີ້ເນາະ. ເປັນລົມອ້າຍເພິ່ນເນາະ ອ້າຍເພິ່ນມີລູກລວມທັງໝົດເຈັດຄົນ ລູກສາວສີ່ຄົນ ລູກຊາຍ. ອັນນັ້ນແຫຼະຫຼາຍລູກ. ຜູ້ໃດຫຼາຍ? ຫັ້ນ ເພິ່ນ ໂຕກໍຢູ່ກະລ່າງຫັ້ນບໍ່? ບໍ່ແມ່ນ ຫັ້ນ. ນີ້ບໍ່? ນີ້ ໝາກກົກໝາກຢາງນີ້. ອໍ ກົກຢາງເນາະ. ລູກມັນຫຼາຍ ໂອ້ຍ 20 ປາຍ. ວ້າວ ເມຍ ເອົາເມຍສອງເດ້. ໂອ້ ເມຍສອງຄົນເນາະ. ເອີ. ລູກ 20 ປາຍຄົນໂດນ ວ້າຍ ບໍ່ໄຫວ ບໍ່ໄຫວ. ຊ່ຳນີ້ ຊ່ຳນີ້. ເຂົາບໍ່ໄດ້ຜິດກັນບໍ່ ເຂົາຢູ່ສອງຄົນນະ? ບໍ່ຜິດແຫຼະ. ອໍ ເຮັດນຳກັນແຫຼະ. ອໍໆໆ ນີ້ນັ້ນນະ. ໂອ້ ແຕ່ກີ້ນັ້ນ ໂຕນີ້ກໍ ໂອ້ຍ ຜິດ. ແຕ່ວ່າລາວເຖົ້າແລ້ວບໍ່ຕອນນີ້? ເຖົ້າ ບໍ່ເຖົ້າລະ ເຖົ້າທຳມະດາ. ອໍ. ບໍ່ແມ່ນກໍເຖົ້າແບບປ່າຫຍ້າ. ໆໆ ເຖົ້າທຳມະດາເນາະ. ເອີ. ມີລູກຫຼາຍຄົນເລີຍ 20 ຄົນກໍວ່າຫຼາຍເຕີບນະ. ຕັ້ງແຕ່ບ່າວໂມຍໄດ້ເລາະໄປ ບໍ່ເຄີຍໄດ້ເຫັນເດ້ ຜູ້ໃດມີລູກ 20 ຄົນ ມັນຫຼາຍເລີຍເດ້ 20 ຄົນເດ້. ແມ່ນ. ເລີຍ ສະໄໝນີ້ນີ້ເຂົາເອົາລູກນີ້ສູງສຸດກໍປະມານຫຼາຍເລີຍແຫຼະ ສີ່ຄົນ. ເອີ ສີ່ຄົນ ຫ້າເນາະ. ຫຼືວ່າປະມານນັ້ນແຫຼະ. ແຕ່ຄັນບໍ່ນີ້ກໍມີແຕ່ສອງຄົນ ຄົນດຽວ. ແມ່ນ. ເພາະວ່າເສດຖະກິດມັນບໍ່ດີ ບາງຄົນກໍລ້ຽງບໍ່ກຸ້ມນະ. ແມ່ນ. ມັນຍາກແຫຼະ ມີລູກຫຼາຍຄົນ. ມັນລ້ຽງບໍ່ກຸ້ມ ແມ່ນແບບລູກເວົ້ານັ້ນນະ. ແມ່ນໆ. ລຳບາກເນາະ. ລຳບາກ. ບໍ່ແມ່ນວ່າເຮົາບໍ່ຢາກໄດ້ລູກ ເຮົາຢາກໄດ້ ແຕ່ວ່າເຮົາລ້ຽງເຂົາບໍ່ກຸ້ມ ອີ່ຕົນເຂົາເນາະ. ແມ່ນ ອີ່ຕົນ ບໍ່ມີເງິນ ຂ້າບໍ່ໄດ້ເນາະ. ແມ່ນ ໂທດ ໂທດເວີຍ ຂ້າກໍບໍ່ດີກວ່າບໍ່ຕ້ອງເອົາແລ້ວ ກໍຢາກຄິດເລີຍ. ຂາຍກໍບໍ່ເປັນເນາະ ໂທດ ບໍ່ ເປັນ ຜິດ ບໍ່ເປັນ ໂທດ ຜິດກົດໝາຍເດ້. ບໍ່ແມ່ນຄວາຍເນາະ. ແມ່ນ. ເປັນຄວາຍ ໂອ້ຍ ໄດ້ 30 40 ໂຕນີ້ຫຼາຍເງິນເນາະ. ກໍແລ້ວ ຈະໄດ້ສວນມັນໄດ້ຫຼາຍບໍ່? ຮະ? ສວນມັນ ໄດ້ ໄດ້ບໍ່? ສອງບ່ອນນັ້ນນະ 2 ເຮັກຕາ 3 ເຮັກຕາ ບໍ່ເຖິງບໍ່? ບໍ່ເຖິງດອກ. ອໍ. ມັນຫຼາຍ ນາຍານະ. ລຸກບໍ່ທັນ. ແຕ່ລະປີນີ້ໄດ້ຂາຍປະມານ ໄດ້ບໍ່ປະມານ 50 ລ້ານ 60? ໂອ້ຍ ຍອມ ບໍ່ໄດ້ເນາະ. ບໍ່ໄດ້. ປີໜຶ່ງໄດ້ປະມານ 10 ລ້ານ 8 ລ້ານ 9 ລ້ານ ກໍບໍ່ພຽງພໍ. ຕົ້ນຫັ້ນນະ. ແຕ່ວ່ານາຈັ່ງໃດກຸ້ມບໍ່ໄດ້ກິນແຕ່ລະປີ? ບໍ່ກຸ້ມ. ບໍ່ກຸ້ມ. ມັນນານີ້ນັ້ນບໍ່ກຸ້ມ ກໍນ້ຳຫຼາຍ. ນ້ຳຫຼາຍເນາະ. ແຕ່ລະປີໄດ້ປະມານຈັກສອບ? ແຕ່ລະປີປະມານ 30 30 40 ເນາະ. ສັກໄດ້ ບໍ່ແມ່ນດຳ. ບໍ່ແມ່ນດຳເນາະ. ອໍ ຄັນດຳໄຄແນ່ຫັ້ນ ຄັນດຳໄຄ ນາມື້ນັ້ນນະ ເຮືອນມື້ນັ້ນນັ້ນ ໄດ້ 200. ໂອ້ ຄັນເຮົາດຳນະມັນງາມໄດ໋ ບໍ່ຄືເຮົາສັກໄດ໋ ເຮົາສັກຈະບໍ່ງາມປານໃດ. ບໍ່ງາມກວ່າໃນນັ້ນ ຂອງບໍ່ທັນເວລານະ ບໍ່ມີກຳລັງ. ໜຶ່ງ ບໍ່ມີກຳລັງ. ສອງນະ ມັນຜູ້ດຽວນີ້ ລູກກໍບໍ່ເຮັດ ເຮັດທຳມະດານະ ບໍ່ແມ່ນແບບພໍ່ ລູກຊາຍເນາະ. ຕົວຈິງຕົວຕັງ. ຈະໄດ້ລູກສາວເຮັດບໍ່? ເຮັດ. ຊື່ຈັ່ງໃດລູກສາວຜູ້ນີ້? ອັນນັ້ນຊື່ແມ່ນບໍ່? ໂດຍ. ຊື່ແວງ. ແວງ ສາວແວງເນາະ. ຍິ້ມແລ້ວສາວແວງ ຜິດໜ້າມາຕິ ສາວແວງແຫຼະ ສວຍພໍ່ເວີຍ. ອັນໃຫຍ່ອີກ ສອງຄົນຍັງນ້ອຍບໍ່ ລູກສາວ? ຮະ? ສອງຄົນ ຍັງນ້ອຍ. ອໍ ສະບາຍດີແມ່. ອໍ ນີ້ ນີ້ເນາະ ກໍຄືຊີວິດຂອງອ້າຍເພິ່ນເນາະ ວ່າ ໂອ້ ເຮັດນາກໍບໍ່ງາມປານໃດ ຊ່ວງນີ້ກໍນ້ຳຖ້ວມ. ນ້ຳຖ້ວມ. ແມ່ນ. ໝົດແລ້ວ. ອັນນີ້ກໍຈະແມ່ນລູກສາວຂອງລາວທຸກຄົນ ນາງແວງນະທຸກຄົນນີ້ເນາະ. ອໍ ເປັນຈັ່ງໃດຊ່ວງນີ້ ບໍ່ຄິດຢາກຮຽນຕໍ່ບໍ່ລະ? ອັນນ່າ ສົ່ງແອັບ. ບໍ່ ຈະອອກຫ້ອງໃດ? ປ.4. ປ.4 ອ່ານໄດ້ຢູ່ບໍ່? ຍັງບໍ່ໄດ້. ອໍ ຈັ່ງໃດລະຊ່ວງນີ້ ຄືບໍ່ຮຽນຕໍ່ໃຫ້ເຮົາສາມາດທີ່ຈະໄປເຮັດວຽກເຮັດງານໄດ້ຫັ້ນນະ? ຕອນຕະກີ້ຍັງຮຽນ ເຈັບຫົວ ເຈັບຫຍັງ. ເຈັບຫົວແລ້ວກໍພັກເລີຍເນາະ. ບໍ່ສະບາຍ. ບໍ່ສະບາຍ. ຈັ່ງໃດຕອນນີ້? ໝາກຂີ້ຫຼັງ. ເປັນໝາກຂີ້ຫຼັງ? ແມ່ນ. ອໍ ຕອນນີ້ໄຄແນ່ບໍ່? ຕອນນີ້ສະບາຍ. ບໍ່ໄດ້ເຈັບບໍ່? ບໍ່ໄດ້ເຈັບ. ໂອ້ ຕອນ ດີໃຈນຳ. ອາຍຸ 14 ປີນີ້. ຕອນນີ້ເຈົ້າຈັກປີລະ? ຕອນນີ້ ໂດຍ 17. 17 ປີແລ້ວເນາະ. ອໍ ຢາກຮຽນ. ຢາກຮຽນຕໍ່ບໍ່? ຢາກ. ກັບໄປຮຽນຕໍ່ໄດ້ ໄດ້ ເຮົາຮຽນຫ້ອງ ປ.5 ຕໍ່ ຂໍຮຽນ. ບໍ່ໄດ້. ບໍ່ໄດ້. ຕອນນີ້ເຮັດວຽກ. ບໍ່ມີໃຜເຮັດວຽກເນາະ ເຮັດຕົນຢູ່ເດີທຸກຄົນ. ນ້ອງເພິ່ນວ່າຢາກຮຽນ ແຕ່ບໍ່ມີໃຜເຮັດວຽກຊ່ອຍພໍ່ແມ່ເດີ ກໍເລີຍຈຳເປັນຕ້ອງເຮັດວຽກ ເພາະວ່າພໍ່ແມ່ກໍເລີ່ມເຖົ້າແລ້ວເນາະ. ແມ່ນ. ມີແຕ່ເຈົ້າເນາະ ລູກສາວທີ່ເປັນຜູ້ໃຫຍ່ແມ່ນບໍ່? ແມ່ນ. ນ້ອງຍັງນ້ອຍໆເນາະ. ແມ່ນ. ໂດຍ. ນ້ອງກໍໃຫຍ່ແລ້ວ. ໃຫຍ່ບໍ່? ສ່ຳເຈົ້າໄດ້ບໍ່? ສ່ຳຂ້ອຍ ອາຍຸ 14 ປີ. ໂອ້ ລາວໄປໃສຕອນນີ້? ຢູ່ເຮືອນ. ໂອ້ ຢູ່ເທິງເຮືອນນອນເນາະ. ແມ່ນ. ແຕ່ວ່າມື້ນີ້ພັກຜ່ອນເນາະ. ໂອ້ ຕາຍຕົນເດີທຸກຄົນ. ມື້ອື່ນນະໄປຕໍ່ ໄປເຮັດຫຍັງມື້ອື່ນລະ? ເສຍຫຍ້າ. ເສຍຫຍ້າມັນບໍ່? ແມ່ນ. ໂອ້ ເຮັດຫຼາຍບໍ່ມັນ? ບໍ່ໄດ້ຫຼາຍ. ບໍ່ໄດ້ຫຼາຍ. ອ້າຍເດ ກໍໄດ້ເຮັດວຽກຊ່ອຍກັນຢູ່ບໍ່? ອ້າຍກໍຍັງບໍ່ເຮັດ. ບໍ່ເຮັດ. ແມ່ນ. ໂອ້ ຫຼິ້ນແຕ່ເກມ. ຕາຍແລ້ວນັ້ນນີ້ ບໍ່ແມ່ນຜູ້ນັ້ນອ້າຍເຈົ້າບໍ່? ນັ້ນ. ບໍ່ແມ່ນບໍ່? ບໍ່. ຕໍ່ໄປບັດລາວເອົາເມຍລາວກໍຊິເຮັດຢູ່ດອກ ແຕ່ວ່າຕອນນີ້ຍັງເປັນຜູ້ບ່າວເນາະ ກໍຍັງຫຼິ້ນເກມກ່ອນ. ໃກ້ບໍ່? ນາງນ້ອຍ ເຈົ້າກໍໄປເສຍຫຍ້າຄືກັນບໍ່ມື້ອື່ນ? ນັ້ນລະ ເອື້ອຍລາວບອກໃຫ້ເຮັດພາສາໄທເດີທຸກຄົນ ເຮັດພາສາລາວກໍໄດ້. ອັນນີ້ເນາະ ກໍຈະເປັນເອື້ອຍຂອງນາງນ້ອຍເດີທຸກຄົນ ນາງແວງ. ພໍດີຕອນນີ້ນ້ອງເພິ່ນກໍສຸຂະພາບກໍໄຄແນ່ແລ້ວ ວ່າຢາກຮຽນ ແຕ່ວ່າມັນຮຽນບໍ່ໄດ້ແລ້ວເນາະ ຕອນນີ້ເນາະ. ແມ່ນ. ບໍ່ມີໃຜເຮັດວຽກ ກໍເລີຍຈຳເປັນນ້ອງເພິ່ນຕ້ອງເຮັດວຽກຊ່ອຍພໍ່ແມ່ ອະນາຄົດພຸ້ນແຫຼະ ຈັກໃຜຊິມາລ້ຽງເນາະ ມາເອົາ. ຍັງໂສດບໍ່ຕອນນີ້? ຍັງໂສດ. ໂອ້ ແມ່ນ. ຄັນມີຄົນມາຈີບນີ້ມັກບໍ່? ມັກ. ໂອ້ ສົມມຸດວ່າມີຄົນທາງປະເທດໄທນີ້ເຂົາມັກນີ້ມັກບໍ່? ມັກ. ສົມມຸດວ່າຄັນເຂົາແຕ່ງ ເຈົ້າເມືອບໍ່ນຳເຂົາ? ເມືອ. ໂອ້ ຄັກເດ້. ຈັ່ງໃດລະ ເຈົ້າເມືອບໍ່? ໂອ້ ຍັງບໍ່ຮູ້ເນາະ. ເນາະ ຜູ້ນ້ອງຍັງ 14 ປີເນາະ ແຕ່ວ່າຜູ້ນີ້ ຂ້ອຍ 17 ເຈົ້າ 17 ເນາະ ແຕ່ວ່າຕອນນີ້ກໍຕ້ອງການຄົນມາຈີບດ່ວນແລ້ວເນາະ ວ່າງ່າຍຊະ. ແມ່ນ. ໂອ້ ເນາະ ເພິ່ນຕ້ອງການຄົນມາຈີບດ່ວນທຸກຄົນ ຖ້າຜູ້ໃດສົນໃຈນ້ອງແວງກໍສາມາດໄປຫານ້ອງເພິ່ນໄດ້ເດີທຸກຄົນ ນ້ອງເພິ່ນກໍຍິ້ມແຍ້ມແຈ່ມໃສດີ ໜ້າຮັກໜ້າແພງເນາະ ແລ້ວກໍນ້ອງສາວກໍບັກງາມໆພຸ້ນນັ້ນເນາະ ຢູ່ຄັນໄດເຮືອນລະວັງຕົກເດີລະ ລົງມານັ່ງນີ້ກໍໄດ້ເດີທຸກຄົນ ສອງອ້າຍນ້ອງພວກເຈົ້າຢູ່ນີ້ນຳກັນ ນີ້ ແຕ່ວ່າຈະໄດ້ເຈົ້າກໍຫຼິ້ນໂທລະສັບຢູ່ບໍ່? ຫຼິ້ນ. ແຕ່ວ່າເວລາແຊັດນຳເຂົານີ້ອັດສຽງເອົາແລ້ວເນາະ. ແມ່ນ ແຊັດໜັງສືໜ້ອຍໜຶ່ງ. ຮູ້ໜັງສືໜ້ອຍໜຶ່ງເນາະ. ແມ່ນ. ໂດຍ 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 ອໍ ນ້ອງເຂົາໜ້າຮັກຢູ່ນີ້ ຕາຮັກຕາແພງເນາະທຸກຄົນ ເປັນສາວຕາໂອ້ຍ ຊົນເຜົ່າຕາໂອ້ຍເນາະ. ຖ້າຜູ້ໃດມາໄປມາວ່າແວ່ຫຼິ້ນ ກໍສາມາດມາແວ່ຫຼິ້ນມາເບິ່ງພວກນ້ອງໆເຂົາໄດ້ເດີ ນ້ອງໆເຂົາກໍຍິນດີຕ້ອນຮັບເນາະ. ແມ່ນ. ຍັງໂສດອີກເດີ. ໂດຍ ຄັນມັກຜູ້ເອື້ອຍກໍຄືນາງແວ່ງ ມັກຜູ້ນ້ອງກໍຄືນາງນ້ອຍເນາະທຸກຄົນ ມັກຜູ້ນ້ອງກໍມາຈີບເອົາ ອັນນີ້ກໍຈະແມ່ນຜູ້ນ້ອງເດີທຸກຄົນ ນີ້ຜູ້ນ້ອງໜ້າຕາກໍໜ້າຮັກໜ້າແພງ ຍັງໂສດບໍ່ຕອນນີ້? ໂສດ. ໂສດອີ່ຫຼີບໍ່? ຢ້ານໂສດແຕ່ຢູ່ໃນກ້ອງຫັ້ນຕິ ວ່າຕອນແລງກໍມີແຟນແຫຼະ ໂອ້ຍ ແພງອີ່ຫຼີ ນ້ອງສາວບໍ່? ນ້ອງສາວ ໂອ້ ລູກຫຼ້າ ລູກຫຼ້າເນາະ. ແມ່ນ. ຈະໄດ້ຜົມຄືສັ້ນລູກຫຼ້າ ຕັດແລ້ວ ຕັດແລ້ວບໍ່? ໂດຍ. ນີ້ທຸກຄົນ ນ້ອງແວ່ງອາຍຸ 17 ປີ ຕອນນີ້ກໍບໍ່ໄດ້ຮຽນ ເຮັດວຽກຊ່ອຍພໍ່ແມ່ເນາະ ນ້ອງເພິ່ນກໍຢາກຮຽນ ແຕ່ວ່າຈຳເປັນຕ້ອງເຮັດວຽກເນາະ ແລ້ວກໍມື້ອື່ນກໍໄປເຮັດວຽກແມ່ນບໍ່? ແມ່ນ. ໂດຍ ມື້ອື່ນກໍໄປເຮັດວຽກ ແລ້ວກໍຜູ້ນີ້ກໍໄປເຮັດວຽກບໍ່ ຜູ້ນ້ອຍ ນາງນ້ອຍ ຊື່ນ້ອຍກໍນ້ອຍອີ່ຫຼີເນາະ ແຕ່ຍັງບໍ່ໄດ້ນ້ອຍເດ້ ອາຍຸ 14 ປີ ຍັງບໍ່ທັນໃຫຍ່ທຸກຄົນ ບັດໃຫຍ່ຂຶ້ນມານີ້ ໂອ້ ຕາຮັກຕາແພງທຸກຄົນ ນີ້ ຍັງໂສດບໍ່ຕອນນີ້? ໂສດອີ່ຫຼີບໍ່? ຖ້າມີຄົນມາຈີບນີ້ມັກບໍ່? ມັກ. ມັກຄົນອາຍຸສ່ຳໃດ? ສ່ຳໃດກໍໄດ້. ສ່ຳໃດກໍໄດ້ ເອົາ 30 ປີໄດ້ບໍ່? ໄດ້ບໍ່? ໄດ້. ໂອ້ ອີ່ຫຼີບໍ່? ໂອ້ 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 ຂໍມັນຮັກແທ້ ຂໍແຫຼະ. ໂອ້ ຂໍແຕ່ຮັກແທ້ເນາະ ນ້ອງນ້ອຍຄືຕ້ອງການອາຍຸບໍ່ຕິເດີທຸກຄົນ ບໍ່ກ່ຽວ ແຕ່ວ່າຂໍແຕ່ຮັກແທ້ ພ້ອມດູແລເຂົາ ພ້ອມຮັກພ້ອມສ້າງ ບໍ່ແມ່ນວ່າເມື່ອເອົາກັນແລ້ວໄດ້ລູກປຸບກໍຢາກປະກໍບໍ່ໄດ້ເດີທຸກຄົນ ໃຜທີ່ຮັກນ້ອງເຂົາກໍຕ້ອງຮັກດູແລເອົາໃຈໃສ່ເນາະ ດູແລປຽບເໝືອນແມ່ຂອງເຮົາເນາະ ເມື່ອເຮົາເອົາກັນແລ້ວເນາະ ກໍຕ້ອງດູແລເຂົາດີໆເດີທຸກຄົນ ສົມມຸດວ່າມີຄົນໄທມາຈີບມັກບໍ່? ມັກ. ໂອ້ ຄົນລາວເດ້? ລາວກໍມັກ. ຄົນຊົນເຜົ່າເຮົາເອງເດ້? ຄົນຊົນເຜົ່າແບບຄືຊົນເຜົ່າເຮົາຕາໂອ້ຍນີ້ກໍມັກບໍ່? ໂອ້ ມັກໝົດເນາະທຸກຄົນ ໂອ້ຍ ຕາແພງອີ່ຫຼີເດ້ທຸກຄົນ ນີ້ເນາະ ຄັນຜູ້ໃດສົນໃຈນ້ອງແວ່ງກັບນ້ອງນ້ອຍກໍສາມາດຕິດຕໍ່ບ່າວໂມຍໄດ້ເນາະ ບ່າວໂມຍກໍຊິພາໄປຫານ້ອງໆເຂົາເນາະ ນ້ອງໆເຂົາຍິນດີຕ້ອນຮັບເດີທຸກຄົນ ໂອເຄ ຂອບໃຈຫຼາຍໆນ້ອງເພິ່ນເດີ ນີ້ກໍຊິປະມານນີ້ເນາະ ໂອ້ ຕາແພງອີ່ຫຼີເດີທຸກຄົນ ເອົາມາລ້ຽງເດີ ອາຍຸ 14 ປີນີ້ເດີ ຫຼັງຈາກທີ່ເຮົາໄດ້ລົມກັບພວກນ້ອງໆສອງສາວເນາະ ແລ້ວກໍບ່າວໂມຍກໍເດີນທາງຊິກັບກ່ອນເດີທຸກຄົນ ເພາະວ່າຕອນນີ້ກໍເບິ່ງກໍຄືຝົນຊິຕົກແລ້ວເດີທຸກຄົນ ແຕ່ວ່າເດີນທາງກັບກ່ອນເດີ ຫຼັງຈາກທີ່ໄດ້ຖ່າຍພວກນ້ອງໆເພິ່ນເນາະ ນ້ອງໆເຂົາກໍໜ້າຮັກອີ່ຫຼີ ຕາຮັກຕາແພງທຸກຄົນ ນີ້ເຮົາກໍຈະເດີນທາງກັບກ່ອນ ວ້າວ ວ້າວ ເສັ້ນທາງອາດຈະຂີ້ຕົມໜ້ອຍໜຶ່ງເດີທຸກຄົນ ນີ້ເຮົາກໍຈະອອກໄປທາງນີ້ແລ້ວເດີ ໂອເຄ ເຮົາກໍຈະໄປຕໍ່ທຸກຄົນ ສະບາຍດີອີກຄັ້ງເນາະທຸກຄົນ ຕອນນີ້ເນາະ ຫຼັງຈາກທີ່ບ່າວໂມຍໄດ້ອອກຈາກໝູ່ບ້ານຕຳປລີເນາະ ແລ້ວກະໄດ້ເຫັນພວກນ້ອງໆສອງຄົນເນາະ ຄືນ້ອງແວ່ງກັບນ້ອງນ້ອຍ ເປັນສອງເອື້ອຍນ້ອງທຸກຄົນ ແລ້ວນ້ອງເພິ່ນກະວ່າຢາກຕັ້ງໃຈຮຽນ ແຕ່ວ່າບໍ່ມີໃຜເຮັດວຽກຊ່ອຍພໍ່ແມ່ເນາະ ກໍບ່າວໂມຍໄດ້ໄປຖາມພວກນ້ອງໆເຂົາເດີ ແລ້ວກໍຕອນນີ້ເນາະ ບ່າວໂມຍກໍໄດ້ອອກໄປຈາກໝູ່ບ້ານເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ບ່າວໂມຍກໍຈະເດີນທາງຕໍ່ເດີທຸກຄົນ. ກໍຢາກຂອບໃຈທຸກຄົນທີ່ເຂົ້າມາເບິ່ງເຂົ້າມາຊົມເນາະ. ກໍຢ່າລືມທຸກຄົນທີ່ເຂົ້າມາເບິ່ງ ຢາກໃຫ້ກົດຕິດຕາມ ເພື່ອໃຫ້ບ່າວໂມຍມີກຳລັງໃຈໃນການເຮັດຄລິບຕໍ່ໄປເດີທຸກຄົນ. ຂໍຂອບໃຈຫຼາຍໆທຸກໆຄົນເດີທຸກຄົນ. ໂອເຄ ບາຍບາຍ ພໍ້ກັນຄລິບໃໝ່ທຸກຄົນ.